ຕົກຕົວນ້ອຍ ຈຳໄດ້ຄັກເລີຍນີ້ ເສື້ອແດງຄືງຢູ່ຕິ. ເຮັດຫຍັງນັ້ນລະ? ຮະ? ອັນນັ້ນບໍ່ ໝ່ອງຕາກເສື້ອນະ? ແນວນັ້ນບໍ່? ນີ້ພີ່ນ້ອງເອີຍ ລາວຕາກຜ້າເພິ່ນ ເຈືອກເຜືອກຢູ່. ໃສ່ເລີຍເນາະ ເສື້ອແດງເນາະ ແດງຄຶ່ງເລີຍເນາະ. ໂດຍ. ຫົວເລາະ. ຢ້ານຕົກແນ່. ເອົາມາ ມາ ຍ່າງມາ ຍ່າງມາ. ເຈົ້າ ຂະໜາດເຈົ້າຂອງເຮືອນຍັງຢ້ານເລີຍ ອ້າຍຊິກ້າຂຶ້ນຢູ່ບໍ່ລະ? ຢູ່ເຮືອນກັບໃຜ? ເຮືອນກັບນ້ອງ ໄປລ້າງຖ້ວຍຢູ່. ໂອເຄ ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ເຂົ້າເຊົ້າຫັ້ນໃດ? ເຂົ້າເຊົ້າໜຶ້ງແລ້ວ. ບໍ່ ຖາມວ່າເຂົ້າເຊົ້າກິນເຂົ້າແລ້ວບໍ່ຫັ້ນນະ? ກິນແລ້ວ. ກິນແລ້ວ. ໂດຍ. ເປັນຈັ່ງໃດເສົາເຮືອນເສົາຊານ? ເຂົາບອກວ່າໄມ້ບໍ່ງາມ. ໄມ້ບໍ່ງາມ. ໂດຍ. ມາເບິ່ງດູເປັນຈັ່ງໃດ. ທັກທາຍສະບາຍດີເດີພີ່ນ້ອງ. ບ່າວລີກຳລັງມາແຕ່ເຮືອນນ້ອງແຕງຈິງ ກໍເລີຍແວະມາຫາທາງນ້ອງປັອບຄົນງາມເຮົາກ່ອນ ມາເບິ່ງເປັນແນວໃດເນາະ ວ່າໄດ້ຍິນທີມງານສົ່ງຫາວ່າເສົາເຮືອນເສົາຊານມາແລ້ວວ່າຊັ້ນ ມາແລ້ວ ແຕ່ວ່າໄດ້ແຄ່ສອງຕົ້ນ. ໂດຍ. ຊິເຮັດເຮືອນນີ້ໄດ້ແຄ່ສອງຕົ້ນ. ເຂົາບອກວ່າປ່ຽນ. ທີມງານເວົ້າຕົວະເຈົ້າແລ້ວ ເພິ່ນຊິເຮັດໃຫ້ສອງເສົານີ້ແຫຼະ ເບິ່ງຊົງແລ້ວ. ແມ່ນບໍ່? ເຮັດບໍ່ໄດ້. ດຽວ ເບິ່ງອ້າຍນຶກພາບກ່ອນ ເຮືອນສອງຕົ້ນເຮັດໄດ້ເດນີ້ເນາະ. ສາມຫຼ່ຽມ. ຄັນສີ່ຕົ້ນຍັງນຶກອອກຢູ່ເດ້ ສີ່ຕົ້ນພີ່ນ້ອງ. ແມ່ນ. ອັນນີ້ສອງຕົ້ນ. ສອງຕົ້ນເຮັດໄດ້ເດ້ ນີ້ເດ້ ເຮັດອູ່ເທົ່ານັ້ນໄດ້ຫຼາຍ ຜູກອູ່ເລີຍ. ແມ່ນ. ແມ່ນລະວະ? ໂດຍ. ຜູກອູ່ ນີ້ໆ ອູ່ນະ ເອີ້ນຫຍັງນະ ພາສາລາວເທິງນະ? ບັ້ງ. ບັ້ງ ບັ້ງ. ໂດຍ ນອນບາດນີ້ພີ່ນ້ອງ. ໂດຍ ສະບາຍດີເດີ. ໂອເຄ ສະບາຍດີເນາະ. ໂດຍ. ມາແວະຫານ້ອງປັອບກ່ອນ ເສົາບໍ່ງາມຕິເຮີ້ຍ? ບໍ່ຮູ້ຄືກັນ. ເຈົ້າບໍ່ຈັກບໍ່ງາມຫຼືບໍ່ງາມ? ໂດຍ. ແຕ່ເຂົາບອກວ່າມັນເບົາ. ເຈົ້າລອງຍົກເບິ່ງ. ຍົກໄດ້. ໂອ້ ເອົາ ອ້າຍຢຽບແລ້ວລອງຍົກເບິ່ງ. ບໍ່ໄດ້. ໂອ້ ແຂງແຮງອີ່ຫຼີເຈົ້າກໍໄດ້ເນາະ. ມັນບໍ່ໜັກ. ແມ່ນບໍ່? ແມ່ນ. ລອງເຈັບມົດລູກໄດ້ເຮີ້ຍ. ບໍ່. ມັນບໍ່ໜັກ. ລອງຕົວນັ້ນດູ. ຕົວນີ້ບໍ່? ໄດ້ເບີດ. ໂອ້ຍ ຕົວນີ້ຊິໜັກແນ່ໜ້ອຍໜຶ່ງ. ຕົວນີ້ໜັກ. ຕົວນີ້ໜັກກວ່າຕົວນີ້. ຕົວນີ້ຊິເບົາ. ໂອເຄ ບັດນີ້ແຫຼະ ເວົ້າງ່າຍໆນະ ປ່ຽນບໍ່ລະ? ໂດຍ. ປ່ຽນເສົາ. ໂດຍ ປ່ຽນເອົາຕົວໃໝ່. ມື້ໜ້າເພິ່ນຊິມາປ່ຽນໃຫ້ຕິ? ໂດຍ. ຊິແລ້ວເສົາກໍໄດ້ພີ່ນ້ອງເອີຍ ເສົາ 4 ແມັດ ອ້າຍເບິ່ງຊົງ ໜ້ານີ້ກໍປະມານໜ້າ 15. ໂດຍ. ປະມານນີ້ແຫຼະ ປະມານໜ້າ 15. ຊິເຮັດເຮືອນໃຫ້ນ້ອງປັອບສອງເສົາ ພີ່ນ້ອງ ເຈົ້າແລກໃນການຊ່ວຍເຫຼືອຂອງທີມງານເຮົານີ້. ໂດຍ. ນັ່ງລົງນີ້ກ່ອນກໍໄດ້ລະ ນັ່ງລົງເຮົາ. ສ່ຽວໄປເຮັດງານບໍ່ມື້ນີ້? ໂດຍ ໄປເລີຍເຈົ້າ. ນ້ອງກໍມາຖ້າເອົາໂທລະສັບໄປຫຼິ້ນບໍ່? ໂດຍ ເພິ່ນມັກເອົາມາຫຼິ້ນຕະຫຼອດ. ອັນເຈົ້າຫຼິ້ນແລ້ວກໍແລ້ວໄປ. ໂດຍ. ບາງມື້ຫັ້ນປະໄວ້ຢູ່ເຮືອນ ເພິ່ນກໍເອົາມາຫຼິ້ນ. ບໍ່? ໂດຍ. ເຈົ້າມາແຕ່ໃສ? ທີມງານມາຫາຄືວ່າບໍ່ເຫັນ. ເມື່ອກີ້ນີ້ບໍ່? ໂດຍ ໂດຍ. ມາບ້ານດົງ ໄປເຮືອນເອື້ອຍ. ໄປຫຍັງ? ໄປເອົາໝາກຫຍັງບໍ່ ຂ້ອຍບໍ່ຮູ້ ເຂົາຊິປູກອັນ ໝາກເອິບໍ່ ໝາກແຕງ. ປູກຢູ່ໃສ? ສວນມັນເຮົາ. ໂອ້ ໂອເຄ ໂອເຄ. ໂດຍ. ໄປປູກຢູ່ສວນມັນເຈົ້າພຸ້ນ. ໂດຍ. ພີ່ນ້ອງ ຂໍອະນຸຍາດ ອັນນີ້ເປັນ ພາບຕອນກາງເວັນມື້ຄືນນີ້ ບ່າວລີມາຍາມມື້ຄືນ ເປັນດິນນ້ອງເພິ່ນ. ໂດຍ ກໍກວ້າງຂວາງຄັກຢູ່ເນາະ ຄັກຢູ່. ຮອດໃສກໍລະ ຮອດຫຼັກນີ້ບໍ່? ໂດຍ ຮອດຫຼັກໂຕນີ້ກະເລີຍ ມັນເປັນສາມແຈອຽງແບບນີ້ ຮອດຕາລາງເຮືອນຂອງນ້າບ່າວ. ເອົາເຈີດໄປພຸ້ນ. ໂດຍ ມັນໂຄ້ງໄປໂຄ້ງມາ ຂ້ອຍກໍບໍ່ຮູ້ຄືກັນ. ອັນໂຕນີ້ບໍ່ແມ່ນອັນນີ້? ອັນນີ້ບໍ່ແມ່ນ ອັນນີ້ຫັ້ນເປັນໂພນຫວາຍຂອງເຂົາເຈົ້າ ແລ້ວແບບເຮົາເຫັນແບບຄັນເຮົາບໍ່ເອົາອອກ ເຫັນມັນກະບໍ່ງາມ. ໂອ້ ມີກະ ໂດຍ ພີ່ນ້ອງເອີຍ ເອີຍ ມີໃຜໂຕນີ້? ມີຂອງນ້າບ່າວ. ສຸກແລ້ວບໍ່? ສຸກບໍ່? ເບິ່ງກ່ອນ. ເຮີ້ຍ ຢ່າເວົ້າ ຢ່າເວົ້າຊັ້ນເຖາະ ຂອງລາວ. ອຸ້ຍ ບໍ່ ມານັ່ງກ່ອນ ມານັ່ງ. ສຸກແລ້ວຊິເອົາໃຫ້ມຶງນະ. ບໍ່ນັ່ງກໍໄດ້ ພີ່ມາເລາະພີ້ກ່ອນ. ໂອເຄ ເຈີດລະ ຂໍເບິ່ງດິນນ້ອງເພິ່ນກ່ອນ ຍັງບໍ່ທັນເຫັນ. ໂດຍ ແບບຄັກໆຢູ່. ງາມເນາະ ເສື້ອເນາະ. ແມ່ນ. ເອີຍ ບໍ່ຍອງນີ້ຕິ ບໍ່ຄົນໃສ່ງາມເນາະ. ບໍ່ ງາມແຕ່ເສື້ອ. ອຸ້ຍ ງາມ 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 ເສື້ອກໍງາມ. ເຈັບໃຈເດ້ ເສື້ອກໍງາມ ຄົນກໍງາມ. ແມ່ນບໍ່? ກໍໄຄແນ່ນີ້ ຍອງແຕ່ເສື້ອເນາະ. ໂອ້ຍເນາະ ສະຖານະການມັນບັງຄັບ ພີ່ນ້ອງເອີຍ ຕ້ອງໄດ້ຍ້ອງ. ໂອເຄ ຮອດໃສ ວັນນີ້ເນາະ? ຮອດຕົ້ນໄມ້ໄຫຼນີ້. ເອົາເຮັດຮົ້ວມັນຈັ່ງຄັກ ມັນຈັ່ງຮູ້. ແມ່ນບໍ່? ໂດຍ ແຕ່ກະຢ່າແລ້ວ ມັນດິນຕໍ່ນີ້ຂອງໃຜໂຕນີ້? ໂຕໃດ? ຂອງນ້າບ່າວບໍ່? ບໍ່ແມ່ນ ຂອງນ້າສະ ຂອງແມ່ເຖົ້າ. ຂອງແມ່ເຖົ້າຄືເກົ່າ. ໂດຍ ແລ້ວກໍຫຍັບໄປພຸ້ນຕິລະ? ໂດຍ ຮອດກົກຂາມຫັ້ນບໍ່? ກົກຂາມບໍ່? ກົກຫຍັງນີ້? ບໍ່ແມ່ນກົກຂາມ ຈັກກົກອີ່ຫຍັງກໍບໍ່ຮູ້ ມັນຂຶ້ນບໍ່ຮູ້ຄືກັນ. ເຫັນແຕ່ວ່າມັນໃຫຍ່ແລ້ວ. ໂອເຄ ແລ້ວກໍຫຍັບມາພີ້. ແລ້ວກໍເປັນອັນນີ້ ຈັກຊິແມ່ນຕົ້ນ ເອີ້ນຕົ້ນຫຍັງ? ອັນນີ້ເພິ່ນເອີ້ນກົກຫຍັງຊະໂຕນີ້? ໂຕໃດ? ກົກເຕົາ. ເຕົາ. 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 ໂດຍ ເຕົາ. ເອີ້ນບໍ່ໄດ້. ເຕົາ. ລັດມານີ້ ແລ້ວວິດນີ້ບໍ່ລະ? ໂດຍ ເຂົ້າໄປຢູ່ນີ້ ແລ້ວກໍຮອດຕາລາງເຮືອນນ້າບ່າວເລີຍ. ຄືໄປເອົາຕາລາງເຮືອນລາວ ລາວຊິຢູ່ໃສບັດນີ້? ກະແນວແທກໄປແທກມາແລ້ວຮອດຕາລາງເຮືອນເນາະ. ແຕ່ກໍເພິ່ນກໍຕໍ່ໄຟມານີ້ອີກດອກໜຶ່ງເດ້. ໂດຍ ພີ່ນ້ອງເອີຍ ຈຸດນີ້ອີກດອກໜຶ່ງ. ໂອເຄ ທະລຸໄປຕາລາງເຮືອນຫັ້ນ. ໂດຍ ເອົາ ລາວຊິຢູ່ແນວໃດບາດນີ້? ເອົາຕາລາງເຮືອນລາວ. ໂດຍ ເອີຍ ທະລຸໄປຫັ້ນ ລັດອ້ອມມາເຮືອນນ້ອງເພິ່ນນີ້ນະ. ໂດຍ ພີ່ນ້ອງເອີຍ ແຕ່ບັດນີ້ເຮົາເບິ່ງຕົວຈິງກ່ອນວ່າຊິເຮັດເຮືອນຢູ່ໃສ. ໂດຍ ມັນຈັ່ງຊິງາມ. ໂດຍ ຫຼືວ່າຊິເຮັດຢູ່ລະຫວ່າງນີ້ບໍ່? ໂດຍ ແລ້ວກໍຫັນໜ້າອອກມາພີ້ບໍ່ ຫຼືວ່າແນວໃດ? ເຮັດແນວໃດ? ຫັນໜ້າກັບຝົນຕົກມັນກໍສາດໃສ່. ຊິເຮັດແນວໃດຊະ? ຫັນໜ້າໄປຢູ່ກາງທາງ ແມ່ນບໍ່? ຫັນໜ້າອອກຄືເຮືອນຊີ້ບໍ່? ໂດຍ ຫັນອອກໄປພຸ້ນ. ໂດຍ ຝົນບໍ່ສາດບໍ່ທາງນີ້? ບໍ່ ບໍ່ເຫັນ ກໍບໍ່ຮູ້ຄືກັນ ແບບເຮືອນເຂົາເຈົ້າເຂົາເຮັດແບບນີ້ເບິດ ມີແຕ່ເຮົາຊິໄປເບິ່ງຕາເວັນຕົກບໍ່? ບໍ່ ເຮັດຫຼັງນັ້ນເດ້ ຫຼັງນັ້ນນະ ແມ່ນບໍ່? ເອົ້າ ມັນລ້ຽວໄປແບບນີ້ບໍ່? ແບບນີ້ກໍງາມ ເຫັນບໍ່? ມັນລ້ຽວແບບນີ້ນະ. ເອີ ເຫັນບໍ່? ໂດຍ ແຕ່ເຮືອນຫຼັງນີ້ກໍຫັນອອກມາພີ້ເນາະ ເຮືອນໂຕງາມໆ ໂຕເຈົ້າມັກນີ້ກໍ ໂດຍ ຫັນອອກມາພີ້ຄືກັນ. ໂດຍ ພີ່ນ້ອງເອີຍ ໂຕໃດ? ແມ່ນແລ້ວຫວາ? ໂດຍ ມັນຫັນໄປ ອອກທາງໃຫຍ່. ໂດຍ ອ້າຍມາ ອ້າຍຊິເມືອອີກບໍ່? ຮະ? ອ້າຍຊິເມືອອີກຍັງດົນບໍ່? ອ້າຍມາ ອ້າຍ ບໍ່ ເພິ່ນເມືອບ້ານຫັ້ນບໍ່? ໂດຍ ຍັງບໍ່ຈັກຮອບນີ້. ໂດຍ ເຮັດແນວໃດ? ຄິດວ່າອ້າຍຊິເມືອໄວ. ເຮັດແນວໃດ? ນອນ. ໂອ້ຍເນາະ ຄິດຮອດສຽງຫົວຂ້ອຍບໍ່? ໂດຍ ຊິເອົາກ້ວຍໃຫ້ນຳ. ໂອເຄ ໂອເຄ ຫຼາຍຢູ່ບໍ່ກ້ວຍນະ? ບໍ່ຫຼາຍ ຕົ້ນດຽວ. ຕົ້ນດຽວ ເອົາໄວ້ກິນຊາ ມັນໜ້ອຍກໍໄດ້. ບໍ່ ເຮົາກິນຫຼາຍແລ້ວ. ເຈົ້າກິນຫຼາຍແລ້ວ. ໂດຍ ມີກ້ວຍນີ້ເດ້ ກ້ວຍຕານີບໍ່? ກ້ວຍຕານີ ກ້ວຍຕານີກໍເອົາມືຕຳເທົ່ານັ້ນແຫຼ້ວ. ບໍ່ນາ. ເອົາ ມີກ້ວຍ ເອົາ ເຈົ້າຊິພາອ້າຍລອດນີ້ບໍ່? ໝາກມ່ວງກໍຂອງເຈົ້າບໍ່ລະ? ບໍ່ແມ່ນ. ຮະ? ອັນນີ້ເປັນຂອງນ້າບ່າວ. ແຕ່ວ່າກໍກ້ວຍຂອງເຈົ້າ. ນ້າບ່າວໃຫ້ຂ້ອຍ. ໝາກກ້ວຍ. ໂດຍ ຫັ້ນເດ. ມັນມີຈັກເຄືອ? ບໍ່ຮູ້. ມີເຄືອດຽວບໍ່? ຄືບໍ່ເຫັນຮອດເຄືອກ້ວຍໃສ? ໄຟບໍ່ຊັອດອ້າຍບໍ່? ບໍ່ແມ່ນໄຟຟ້າອັນນັ້ນນະ. ໂອ້ ໃຫຍ່ອີ່ຫຼີ. ແມ່ນບໍ່? ເຈົ້າຕັດຈັກເທື່ອລະ? ມີອັນດຽວ. ມີອັນດຽວ ແຕ່ວ່າໄດ້ກິນຫຼາຍເທື່ອແລ້ວ. ມັນບໍ່ແມ່ນກ້ວຍຕານີ ກ້ວຍໄຂ່ ອ້າຍເບິ່ງຊົງງາມ. ແມ່ນບໍ່? ເອົາ ຫົວເຮັດຫຍັງລະ ບໍ່ເອົາກ້ວຍໄຂ່ພັດຫົວ? ຂ້ອຍບໍ່ຮູ້ ຈັກແມ່ນກ້ວຍຫຍັງ. ໂອ້ຍ ໂອ້ ລົກອີ່ຫຼີ. ແມ່ນ. ແຕ່ຫົກໜ້ອຍໜຶ່ງ ແຕ່ວ່າລົກ ລົກ ລົກແຮງ ພີ່ນ້ອງເອີຍ. ໂອເຄ ໂອເຄ ໄປເອົາມາພີ້ ມື້ເມືອຊິບອກດອກ. ຊິຈົ່ງໃຫ້ເດີ ຫຼືວ່າຊິໃຫ້ຕັດກ່ອນ ຫຼືວ່າຊິໃຫ້ອ້າຍເອົາເມືອມື້ນີ້ເລີຍ? ຊິໃຫ້ຈັກໝາກ? ໝາກໜຶ່ງ. ຢອກໆ ພີ້ມານັ່ງ ພີ້ມານັ່ງ ພີ້ກໍໄດ້ ມານັ່ງໂຮມພີ້ກໍໄດ້. ເອົາ ເຈົ້ານັ່ງໂລດ ບໍ່ເປັນຫຍັງ. ເອົາໄວ້ກິນຊາ ໝາກດຽວໜຶ່ງຊິເປັນເລີຍ. ກິນບັກຫຼາຍໆ ຢູ່ເຮືອນຍ່າຂ້ອຍກໍມີ. ບໍ່? ແມ່ນ. ອ້າຍຍັງບໍ່ຮູ້ວ່າຊິໄດ້ເມືອມື້ໃດ ກະຢູ່ໄປເລື້ອຍໆກ່ອນ. ໂດຍ ໄປວັນສຸກ. ກໍຈັ່ງບໍ່ປານນັ້ນດອກ ຂ້ອຍເຫັນວ່າກະ ໄປຂຶ້ນ ເອົາ ເຈົ້າເວົ້າກ່ອນ. ແລ້ວມັນກໍເລີ່ມຊິສຸກແລ້ວແຫຼະ. ກ້ວຍໄຂ່ ອ້າຍເບິ່ງ ຢູ່ນີ້ກໍມີກ້ວຍໄຂ່ເນາະ. ມັນແຊບເດ້ກ້ວຍນີ້ນະ. ແຊບຕິເຮີ້ຍ. ຢາກຫຼອກຂາຍໃຫ້ກັນໄປຈັກດອກ. ບໍ່ ອັນນີ້ເປັນນ້ຳໃຈ. ເປັນນ້ຳໃຈບໍ່? ໂດຍ. ໂອເຄ ໄດ້ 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 ໄດ້. ໄປຂຶ້ນເຮືອນນ້ອງອັນນີ້ຢູ່ບໍ່ເຈົ້າ? ໄປ. ແຕ່ວ່າບໍ່ເຫັນອ້າຍ. ອ້າຍຕື່ນສວຍ ເພື່ອຊິຕື່ນ. ໂດຍ ເຫັນວ່າຢູ່ ແນມຫາກໍບໍ່ເຫັນ. ບໍ່? ໂດຍ. ຫາກະມານີ້ແຫຼະ ຫາກະມາແຕ່ຫັ້ນແຫຼະ ກິນນີ້ກໍໄດ້. ໂດຍ. ກະມາກໍບໍ່ ໄປກໍບໍ່ຕຽງ. ໂດຍ. ແລ້ວກໍແວະມາຫານ້ອງເພິ່ນ ພີ່ນ້ອງ ໄດ້ຍິນທີມງານວ່າ ໂດຍ ເສົາມາແລ້ວຊັ້ນດອກ ກໍເລີຍວ່າ ໂດຍ ມາເບິ່ງນຳກ່ອນ ເປັນແນວໃດ ມາແລ້ວວ່າເຫັນສອງເສົາ. ໂອ້ຍ ເຂົາຊິໃຫ້ເຮັດເປັນອູ່ນອນບໍ່ຈັກ. ຄືອ້າຍເວົ້າຫັ້ນແຫຼະ ເຮັດອູ່ຫັ້ນແຫຼະ. ໂດຍ ເຮັດເປນອນຫັ້ນແຫຼະ ປ່ຽນກັນ. ເອົ້າ ມັນມີສອງເສົາເນາະ. ເອົ້າ ແລ້ວເຮົາຊິໃສ່ສັງກະສີໄດ້ບໍ່? ບໍ່ໄດ້ແມ່ນບໍ່? ຊິເຮັດໄປແນວໃດອັນນີ້? ແຕ່ວ່າທັງເບິດຫັ້ນ ອ້າຍເພິ່ນສັ່ງມາຈັກເສົານ້ອງ? ເກົ້າເສົາ. ຄືນໄປເຈັດ ປາດໂທ້. ໂດຍ. ປານນັ້ນບໍ່? ໂດຍ. ເສົາໄມ້ ເສົາເທົ່າໃດ? ຂ້ອຍບໍ່ຮູ້. ຈັກຫຍັງແດ່ເຈົ້າ? ຮູ້ຈັກແຕ່ເສົາຕົ້ນໜຶ່ງ 600,000 ບໍ່ ຫຼືວ່າແນວໃດ? ນີ້ກໍ 600,000 ແຫຼະ ຍັງຊິວ່າບໍ່ຮູ້ຢູ່ 600,000 ກໍ 600,000. ແມ່ນບໍ່? ພີ່ນ້ອງເອີຍ ຄັນເສົາ 600,000 ກໍພໍຊື້ຢູ່ ພໍຊື້ບໍ່ ກໍເບິ່ງກ່ອນ. ບ່າວບຸນບໍ່ເປັນຄົນສັ່ງເນາະ? ໂດຍ. ເກົ້າຕົ້ນ ກໍ 5 ລ້ານປາຍເລີຍພີ່ນ້ອງເອີຍ. ໂດຍ. ມື້ໃດເພິ່ນຊິມາສົ່ງອີກບັດນີ້? ຍັງບໍ່ຮູ້ ກະຖ້າເບິ່ງກ່ອນ ພໍດີຖ້າໃຫ້ມີງົບເລີຍ ອັນນີ້ຍັງບໍ່ມີງົບ ຄ່ອຍໆກໍໄດ້. ຄ່ອຍໆແບບໃດ? ຄ່ອຍໆໄປບໍ? ໂດຍ. ບໍ່ ຄວາມໝາຍວ່າຢາກຮູ້ວ່າເພິ່ນຊິມາສົ່ງມື້ໃດຊື່ໆ. ຍັງບໍ່ຮູ້ຄືກັນ ເຂົາບອກວ່າໄມ້ເບິດແລ້ວ ຕ້ອງເຮັດໃໝ່ບໍ? ຂ້ອຍບໍ່ຮູ້ຄືກັນ. ກໍຊິເຮັດເຮືອນໄມ້ໃຫ້ນ້ອງເພິ່ນພີ່ນ້ອງເອີຍ ຢາກມີເງິນຫຼາຍໆເດ້ເນາະ. ໂດຍ. ອ້າຍຊິເຮັດໃຫ້ແບບນະ ຢາກເຮັດໃຫ້ແບບນະ ງາມເວີຍ. ແມ່ນ. ງາມແຮງອີ່ຫຼີເຮືອນຫຼັງນະ. ໂດຍ. ທີ່ເຮົາທ້ວງກັນນັ້ນນະພີ່ນ້ອງ. ໂດຍ. ຄັນໄດ້ແບບນັ້ນ ຟ້ອນໃຫ້ອ້າຍເບິ່ງເດີ ເຕັ້ນໃຫ້ເບິ່ງແດ່ຫວາ. ຟ້ອນບໍ່ເປັນ ແບບນີ້ຫວາ. ຮະ? ຟ້ອນແບບໃດ? ແມ່ນບໍ່? ຈັກແຫຼະ. ເອົ້າ ເຫັນເຂົາຟ້ອນແບບນີ້. ຊິເຮັດໃຫ້ເກົ້າຕົ້ນຕິ ຊິເຮັດໃຫ້ນ້ອງເພິ່ນ ພີ່ນ້ອງເອີຍ. ໂດຍ. ເກົ້າຕົ້ນເກົ້າເສົາ. ໂດຍ. ຊິບໍ່ນ້ອຍໂພດບໍ່? ດອກ ຄັນຍາມໄດ້ດອກ ເກົ້າຕົ້ນຫັ້ນກໍໄດ້. ໂດຍ. ຄັນໃຫ້ເພິ່ນຊ່ອຍໃຫ້ແລ້ວ ຄັນວ່າເຈົ້າມີອີກ ເງິນອີກ ກໍອອກໄປອີກກໍໄດ້. ໂດຍ. ເນາະ ເພາະພື້ນເຮົາຢ້ານເງິນບໍ່ພຽງບໍ່ພໍນະ ພີ່ນ້ອງ. ໂດຍ. ມັນກໍເວົ້າຍາກ. ໂດຍ. ຂະໜາດສ່ຳນີ້ກໍຍັງຈັກບໍ່ຮູ້ຄືກັນ ຈັກຊິໄດ້ຫຼືບໍ່. ແມ່ນ ແມ່ນຢູ່ ແມ່ນຄວາມເຈົ້າຢູ່. ໂດຍ. ຄັນວ່ານ້ອຍໆນີ້ກໍຈັກຊິໄດ້ບໍ່ໄດ້ ຈັກຊິໄດ້ສ່ຳໃດ. ໂດຍ. ຈັກບຸນເຈົ້າຊິມີບໍ່. ໂດຍ. ສ້າງບຸນໄວ້ຫຼາຍຢູ່ບໍ່ລະ? ກະບໍ່ຮູ້ຄືກັນ. ຊາດນີ້ເດ້ ຊາດໜ້າເຮົາບໍ່ ຊາດກີ້ບໍ່ຈັກຢູ່ແລ້ວ. ບໍ່ເຄີຍເຮັດບຸນ. ເຈົ້າບໍ່ຈັກຄວາມໝາຍຄຳວ່າບຸນ. ໂດຍ. ເຈົ້າເຄີຍເອົາຫຍັງໃຫ້ຄົນບໍ່? ເຄີຍ. ນີ້ ນັ້ນກໍເປັນບຸນແລ້ວ. ແມ່ນບໍ່? ຂ້ອຍຄິດວ່າຕ້ອງໃສ່ບາດ. ບໍ່ກ່ຽວ. ບໍ່ກ່ຽວກັບໃສ່ບາດຫຼືບໍ່ໃສ່ບາດ. ໂດຍ. ສົມມຸດເຈົ້າຊິເອົາກ້ວຍໃຫ້ອ້າຍນີ້ກໍເປັນບຸນແລ້ວ. ແມ່ນບໍ່? ໄປຕັດ. ກະຊັ້ນຂ້ອຍຊິເອົາມີດໄປຕັດເດີ ຈະໄດ້ບຸນ. ເອົ້າ ມັນກໍໄດ້ບຸນ ມັນໃຫ້ທານເດ້. ແມ່ນບໍ່? ໃຫ້ທານ. ເຮົາໃຫ້ດ້ວຍຄວາມເຕັມໃຈກໍໄດ້ບຸນ. ໄດ້ບຸນຄືກັນ. ໂດຍ. ແຕ່ຊິໄດ້ໜ້ອຍໄດ້ຫຼາຍກໍບໍ່ຈັກ ໂຕນີ້ກໍໄດ້. ແລ້ວແຕ່ເພິ່ນຊິໃຫ້. ແລ້ວ ບໍ່ກ່ຽວ. ເອົ້າ ບໍ່ກ່ຽວອີກ. ບໍ່ກ່ຽວ ແລ້ວແຕ່ວ່າເຈົ້າເຮັດກັບໃຜ. ໂດຍ. ຄັນອ້າຍເປັນຄົນດີ ເຈົ້າກໍໄດ້ເງິນ ເຈົ້າກໍໄດ້ບຸນຫຼາຍ. ແມ່ນບໍ່? ໄດ້ໂດຍອັດຕະໂນມັດຢູ່ແລ້ວ. ຄັນຊັ້ນບໍ່ເອົາຊະ. ສະແດງວ່າເປັນຄົນບໍ່ດີ. ໂອ້ ຫຍອກໆ. ອໍ ເຈັບ. ເວົ້າຈັ່ງຊັ້ນເຖາະ. ຄົນມີສິນເດ້ ຄົນມີສິນກໍຈັ່ງໄດ້ຫຼາຍນະ. ໂດຍ. ແຕ່ຂ້ອຍບໍ່ຮູ້. ເຈົ້າກໍບໍ່ຮູ້ ເຈົ້າກໍບໍ່ຮູ້ວ່າອ້າຍຄົນດີຄົນຊົ່ວແມ່ນບໍ່? ບໍ່ຮູ້ວ່າເປັນສິນມັນເປັນແນວໃດ. ໃຫ້ຕ້ອງມາບັນຍາຍໃຫ້ຟັງອີກບໍ່ດຽວນີ້ບາດ? ໂດຍ. ແຕ່ທີ່ຮູ້ດີຢູ່ແລ້ວ ອາລົມດີຄູ່ມື້. ອ້າຍຮູ້ກໍພໍຮູ້ຢູ່. ຄົນມີສິນກໍບໍ່ຂ້າສັດ ບໍ່ລັກຊັບ. ນັ້ນ. ກະຊັ້ນກະຖືກຕ້ອງແລ້ວ ໃຫ້ອ້າຍນີ້ ບໍ່ກິນເຫຼົ້າກິນເບຍ. ຖືກຕ້ອງແລ້ວ. ອ້າຍບໍ່ຂ້າສັດ ບໍ່ຄົບຊູ້ຊູ້ສາວ. ນີ້ ບໍ່ເວົ້າຂີ້ຕົວະ ປະມານນີ້ແຫຼະ. ແມ່ນ. ບໍ່ເວົ້າຕົວະ. ອ້າຍເວົ້າຕົວະບໍ່? ເປັນບາງເທື່ອ. ບໍ່ຕົວະ ບໍ່ຕົວະ ເອີຍ ບໍ່ຄ່ອຍມີດອກ. ແຕ່ກ່ອນ ບໍ່ຕົວະແລ້ວແຄ່ປັບໝາກສິບ. ແຕ່ກ່ອນກໍຕົວະເລື້ອຍຢູ່ ແຕ່ວ່າດຽວນີ້ກໍທຳມະດາ ບໍ່ໄດ້ຄ່ອຍຕົວະດອກ. ມັນເບິດແລ້ວ ເພາະວ່າອ້າຍບໍ່ຂ້າສັດ. ແຕ່ວ່າອ້າຍກໍຂ້າ ກໍເຄີຍຂ້າ. ປັດຈຸບັນນີ້ຢ່າແລ້ວ. ທີ່ເວົ້າມານີ້ຢາກໄດ້ກ້ວຍນຳເຈົ້າຫັ້ນນະ ກໍເວົ້າໄປນີ້ແຫຼະ. ບໍ່ ເຕັມໃຈເອົາມາໃຫ້ ແບບຖ້າດົນໆ ຄິດວ່າຊິມາຢູ່ບໍ່? ບໍ່ຄືນ້ອງເພິ່ນນີ້ ເພິ່ນກໍຖືອີກສາສະໜາໜຶ່ງເດ້ພີ່ນ້ອງ. ໂດຍ. ເບົາລີກໍອີກສາສະໜາໜຶ່ງ ແຕ່ວ່າກໍ ໂດຍ ກໍຢ່າເຖາະ. ໂດຍ ບໍ່ເປັນຫຍັງ ມີທຸກຄົນກໍສອນໃຫ້ຄົນເປັນຄົນດີຫັ້ນແຫຼະ. ໂດຍ. ກໍບໍ່ວ່າກັນ. ໂດຍ. ແຕ່ວ່າຫຼັກການມັນຄືທາງອ້າຍນີ້ ເພິ່ນກໍບອກວ່າ ຖ້າເຮົາໃຫ້ກັບໃຜ ຄືກັນກັບເຈົ້າຫວ່ານນີ້ນະລະ. ໂດຍ. ນີ້ນະ ດິນນີ້ນະ ເຈົ້າປູກມັນຊີ້ນະ. ໂດຍ. ຖ້າເຈົ້າປູກໃນດິນທີ່ມັນງາມ. ໂດຍ. ມັນເຈົ້າກໍງອກມາງາມແມ່ນບໍ່? ໂດຍ. ແຕ່ເຈົ້າປູກໃນດິນທີ່ມັນຂີ້ຮ້າຍ ມັນເຈົ້າກໍງອກມາຂີ້ຮ້າຍ ກໍປະມານນັ້ນແຫຼະ. ໂດຍ. ເຈົ້າເຮັດກັບຄົນດີເຈົ້າກໍໄດ້ບຸນຫຼາຍ. ໂດຍ. ເຮັດກັບຄົນບໍ່ດີກໍໄດ້ບຸນໜ້ອຍ. ໂດຍ. ພໍນຶກພາບອອກບໍ່? ຄືກັນກັບເຈົ້າຫວ່ານເຂົ້ານີ້ນະ. ເຈົ້າຊິຫວ່ານ ເຈົ້າກໍຕ້ອງເລືອກຫວ່ານໂຕດິນທີ່ມັນງາມໆ ມັນຊິໄດ້ຜົນໄດ້ຫຼາຍແມ່ນບໍ່? ໂດຍ. ຖ້າວ່າເຮົາເລືອກຫວ່ານໃນດິນເຄັມດິນຫຍັງ ມັນກໍໄດ້ບໍ່ຫຼາຍ. ໂດຍ. ຫັ້ນນະ ເອົາສ່ຳນີ້ແຫຼະ ເວົ້າຫຼາຍແລ້ວ. ກະຊັ້ນຫັ້ນຄົນມາລັກຂອງເຮົາເດ້? ຮະ? ຄົນມາລັກຂອງເຈົ້າແຫຼະ ຄວາມໝາຍແບບໃດ? ມັນຊິດີບໍ່? ກໍມັນບໍ່ດີກັບເຂົາ. ເຮົາກໍໃຫ້ເຂົາບໍ່ໄດ້ແມ່ນບໍ່? ມັນບໍ່ດີກັບເຂົາ ເຂົາລັກຂອງເຮົາ. ຄັນເຮົາຊິໃຫ້ເພິ່ນເດ ເຮົາຊິບໍ່ໄດ້ບຸນຫຼາຍບໍ່? ໃຫ້ແບບໃດ? ຄັນໃຫ້ ເຮົາໃຫ້ຂອງເຂົາເຈົ້າແບບ ອີ່ຫຍັງກໍໄດ້ ຄືກັບກ້ວຍຫຍັງກໍໄດ້ ແບບເຮົາບໍ່ຮູ້ວ່າເພິ່ນລັກຂອງເຮົາເດ້. ອໍ ແຕ່ຄວາມໝາຍວ່າເພິ່ນລັກໄປແລ້ວ. ໂດຍ. ແຕ່ໃຈເຈົ້ານີ້ຢ່າແລ້ວ ໃຫ້ເພິ່ນໄປກິນຊີ້ບໍ? ໂດຍ. ເອີ ໄດ້ ຄືໄດ້ບຸນຄືກັນ. ໄດ້ບຸນຄືກັນ. ແມ່ນແຫຼະ ໄດ້ບຸນຄືກັນ ແຕ່ຄົນນັ້ນແຫຼະໄດ້ບາບ ຄົນທີ່ລັກ. ໂດຍ. ແບບບໍ່ຮູ້. ເອີ ໂອ້ຍ ຊິມາເວົ້າເລື່ອງບຸນເລື່ອງບາບແລ້ວ ບາດນີ້ພໍແລ້ວ. ພີ່ນ້ອງເອີຍ ກໍເວົ້າໂຍງເລື່ອງວ່ານ້ອງເພິ່ນຊິມີບຸນວາສະໜາສ່ຳໃດ. ໂດຍ. ຊິໄດ້ເຮືອນໄດ້ຊານສ່ຳໃດນະ. ໂດຍ. ພີ່ນ້ອງເອີຍ ອັນນີ້ເຮົາກໍຄືເວົ້າກັນຫັ້ນແຫຼະ. ໂດຍ. ເພາະວ່າແຕ່ລະເຂດທີ່ຊຸມອ້າຍໄປມານີ້ກໍມັນບໍ່ໜ້ອຍ. ໂດຍ. ນັບບໍ່ຄູ່ວ່າຊັ້ນຊະ. ໂດຍ. ທີ່ຊຸມອ້າຍໄປສຳພາດມານີ້. ໂດຍ. ໄປທົ່ວທີບທົ່ວແດນ. ໂດຍ. ບັດນີ້ແຫຼະ ແຕ່ລະຄອບຄົວ ບາງຄອບຄົວກໍໄດ້ເຮືອນ. ໂດຍ. ໄດ້ເຮືອນ ໄດ້ນ້ຳ ໄດ້ລົດ ໄດ້ຟືນ ໄດ້ໄຟຟ້າ ໄດ້ອີ່ຫຍັງ ໄດ້ເບິດຄົບທຸກຢ່າງນະ. ໂດຍ. ບາງຄອບຄົວກໍບໍ່ໄດ້. ໂດຍ. ບາງຄອບຄົວກໍໄດ້ ໄດ້ຈົນແບບວ່າໄດ້ຈົນຄົບເບິດທຸກສິ່ງທຸກຢ່າງນະ. ໂດຍ. ແຕ່ບາງຄອບຄົວກໍບໍ່ໄດ້. ໂດຍ. ແຕ່ມັນເກີດຈາກຫຍັງບາດນີ້? ເຮົາກໍມອງເຫັນຢ່າງດຽວ ຄືເກີດຈາກບຸນວາສະໜາຂອງໃຜຂອງມັນ. ແມ່ນ. ຕົວນັ້ນແຫຼະ. ບຸນເຮົາຍັງບໍ່ຮອດ. ບຸນເຈົ້າກໍເລີ່ມມາແລ້ວ. ໂດຍ. ເພາະວ່າມັນບາງຄົນນີ້ໄປຖ່າຍແປັບດຽວ ເວົ້າແປັບດຽວ. ໂດຍ. ເວົ້າຄລິບດຽວຊະ ບາງທີກໍຕຳມາ ເພິ່ນກໍຊ່ອຍມາໂລດນະ ຖືກຊະຕາໂລດຫັ້ນນະ. ໂດຍ. ຜູ້ຢາກຊ່ອຍກໍເຮົາກໍເວົ້າຍາກ ຕົວນີ້ກໍ. ໂດຍ. ຄືບາງຄົນເຮົານີ້ ໂອ້ຍ ເຂັ່ນແທບຈະວ່າໃຫ້ຢາກໄດ້ ຢາກໃຫ້ໄດ້ນະ. ໂດຍ. ກໍບໍ່ໄດ້ ບໍ່ໄດ້. ບາງຄົນກໍ ຄົນຊ່ອຍ ຄົນໄປສຳພາດນີ້ກໍຢາກໃຫ້ໄດ້ ຢາກໃຫ້ໄດ້. ໂດຍ. ແຕ່ມັນກໍບໍ່ໄດ້ ບໍ່ຮູ້ຊິເຮັດແນວໃດ. ກໍຟັງໄປ ຄືເຈົ້ານີ້ກໍໄດ້. ເຈົ້າເວົ້ານຳອ້າຍຕອນນັ້ນ ເຈົ້າຢາກໄດ້ຫຍັງ? ຢາກໄດ້ນ້ຳບໍ່? ໂດຍ. ຢາກໄດ້ໄຟຟ້າບໍ່? ນີ້ ຄວາມຢາກຕົວເອງກໍບໍ່ຈື່ລະບາດ. ຂ້ອຍລືມແລ້ວ. ກໍຊິເປັນນ້ຳກັບໄຟຟ້ານີ້. ເອົາຕົວໃດກ່ອນ ນ້ຳກັບໄຟ? ເອົາ ໄຟເດ້ເນາະ. ໄຟກ່ອນ. ມັນຕ້ອງເຮັດເຮືອນ ມັນຕ້ອງມີໄຟເດ້. ໂດຍ. ເຮືອນໄມ້ ເຮືອນໄມ້ບໍ່ມີນ້ຳກໍໄດ້ພີ່ນ້ອງ. ໂດຍ. ຄັນເຮືອນດິນນະຕ້ອງມີນ້ຳ. ໂດຍ. ຕ້ອງເວົ້າກັນຍາວຢູ່ກັບນ້ອງປັອບນີ້. ໂດຍ. ຖາມເບິ່ງກໍໄດ້ເດີຫຼ້າເດີ. ໂດຍ. ວ່າຕໍ່ໄຟເຂົ້ານະຈັກລ້ານ? ນີ້ເສົາໄຟຢູ່ນີ້ເນາະ. 6 ລ້ານບໍ່? ໂດຍ. ຮະ? 6-7 ລ້ານປະມານນີ້. ນີ້. ໂດຍ. ເສົາໄຟຢູ່ໃກ້ໆນີ້ເລີຍ. ໂດຍ. ພີ່ນ້ອງ ຄັນ 6 ລ້ານ ເງິນນຳອ້າຍກໍພໍຢູ່ ຄັນວ່າ 6 ລ້ານເດ້. ໂດຍ. ບັດນີ້ວ່າເຈົ້າກໍຖາມເບິ່ງ ເພາະວ່າຄັນວ່າເຮົາຊິເຮັດເຮືອນນີ້ ມັນກໍຕ້ອງມີໄຟຢູ່ແລ້ວ ກົບໄມ້ກົບຕອກພີ່ນ້ອງເອີຍ. ໂດຍ. ບໍ່ຍາກ. ແມ່ນແລ້ວ 6-7 ລ້ານນີ້. ເຈົ້າຖາມໃຫ້ແນ່ຊັດກ່ອນກໍໄດ້. ໂອເຄ. ຖາມໃຫ້ໃຜ ຄົນທີ່ເພິ່ນຮູ້ຈັກຫັ້ນ. ໂດຍ. ນ້າບ່າວເຮົາຮູ້ຢູ່. ຖາມເບິ່ງຫັ້ນນະ. ໂດຍ. ດຽວອ້າຍຊິປຶກສາກັບທີມງານເບິ່ງວ່າຊິວ່າແນວໃດ. ໂດຍ. ມັນກໍຍັງຫຼາຍຢ່າງຢູ່. ໂດຍ. ມື້ນີ້ວັນ ພະຫັດ. ເພິ່ນລວມແລ້ວບໍ່? ໂດຍ. ເຈົ້າຕ້ອງໄປບໍ່? ບໍ່ໄດ້ໄປກໍໄດ້ ມື້ວັນເສົາອີກ. ຄັກແນ່ເດ້. ໂດຍ. ຕອນແລງຂ້ອຍບໍ່ຄ່ອຍໄດ້ໄປຫຼາຍ. ເພິ່ນບໍ່ໄດ້ຮ້າຍຕິ? ກະບໍ່ໄດ້ວ່າຫຍັງ ເຮົາຄືກັບເຮົາເຮັດບຸນນັ້ນແຫຼະ ເຮັດຫຼາຍກໍໄດ້ຫຼາຍ ເຮັດໜ້ອຍກໍໄດ້ໜ້ອຍ. ໄປກໍໄດ້ ບໍ່ໄປກໍໄດ້ ແລ້ວແຕ່ບໍ່? ໂດຍ. ແລ້ວແຕ່ຄວາມສະໝັກໃຈ. ແລ້ວແຕ່ຄວາມສະໝັກໃຈ ຄັນເຮົາໄປມັນກໍດີກັບໂຕເຮົາ. ແບບໄປຕະຫຼອດແຮ່ງດີ. ເປັນໄປແນວນັ້ນເນາະ. ໂດຍ. ໂອເຄ ໂອເຄ. ບ່າວຕຽງຍັງຢູ່ບໍ່? ດຽວເພິ່ນຊິມາຫາເຈົ້າຢູ່. ແມ່ນບໍ່? ໂດຍ ໂດຍ. ນີ້ ໃສ່ເສື້ອອ້າຍເພິ່ນນຳ. ນັ້ນແຫຼະ ລະ ຖ້າເບິ່ງລາວຊິມາທວງເຈົ້າແນວໃດຮະ? ພຽງ ຮະ? ເຫັນເສື້ອ ເອົ້າ ຜູ້ໃດເດ້ ມາໃຫ້ເສື້ອນີ້ ບໍ່ແມ່ນວ່າໄປລັກເສື້ອຂ້ອຍບໍ່ຈັກ. ສ່ຽວເຈົ້າຍັງເຮັດງານຢູ່ເນາະ? ຍັງ. ດຽວຕອນແລງພາຂ້ອຍໄປຢ້ຽມເຮືອນເພິ່ນນີ້ເດີ. ໂດຍ. ເພິ່ນມານີ້. ໂດຍ. ຄຶມໆຢູ່. ໂດຍ. ອັນນັ້ນແຫຼະ ມີແຕ່ເຈົ້າຄຸຍກັບອ້າຍໆເພິ່ນເດີ. ໂດຍ. ອ້າຍເພິ່ນຊິມາຫາຢູ່ ເພາະວ່າ ໂດຍ ຕອນແລງອ້າຍຊິເຂົ້າມາອີກບໍ່? ກະວ່າຊິມາຢູ່. ໂດຍ. ເຮັດແນວໃດ? ຄິດຮອດ ບໍ່ມີຄົນມາຫົວນຳ. ໂອ້ຍເນາະ. ອີ່ຫຼີ ເຈົ້າກໍໄດ້ ຄືກັບຂ້ອຍຢູ່ເຮືອນນີ້ກໍຢູ່ແຖວໆເຮືອນນີ້ ບໍ່ໄດ້ໄປໃສ. ຢາກໃຫ້ແຕ່ກັນມາຫົວໃຫ້ ຕຽມນ້ຳໄວ້ນີ້ເດີ ຄໍຊິແຫ້ງ. ໂອເຄ. ຫົວຫຼາຍແລ້ວກໍໄດ້. ໂດຍ. ເອີຍນ້ອງ ເດ້ນະ ບ່າວນະກໍສອງສາມບ່າວ ໃຫ້ລາວຫົວໃຫ້ຟັງກວ່າ. ບໍ່ຢາກຫົວ ຫົວແຕ່ໜ້ອຍດຽວ. FC ຊິເບື່ອອ້າຍແຫຼະ ມີແຕ່ຫົວກັບຫົວ. ບໍ່ ເຂົາບອກວ່າມ່ວນ. ບໍ່? ໂດຍ. ໃຄລະວ່າມ່ວນ. FC ທາງອ້າຍນີ້ກໍທັກມາຢູ່ເດ້. ບໍ່? ໂດຍ. ເພິ່ນທັກມາວ່າແນວໃດ? ສະຫວັດດີນ້ອງປັອບ FC ເປັນ FC ມາຈາກບ່າວ ຢ່າລືມຮອດຊື່ຂ້ອຍບາດນີ້ ເອົາແລ້ວ. ໂອ້ຍ ເວົ້ານຳກັນຢ່າດຽວນີ້ ບ່າວລີ. ເວົ້າໄປຄິດຮອດຄິດອັນນັ້ນກັນ ພັດລືມຮອດ ບໍ່ຈື່ຮອດຊື່ກັນ. ວ່າຊິບອກວ່າເປັນບ່າວຕຽງ ຄ້າຍໆກັນ ມາທາງບ່າວລີ ເພິ່ນບອກວ່າ ຂ້ອຍກໍບອກວ່າໂດຍ ແຕ່ກໍຕອບບໍ່ໄດ້ອີກ. ໂທລະສັບນີ້ມັນປິວ. ໂອ້ ໂທລະສັບຢາກຕາຍເລີຍ. ໂດຍ. ເຮີ້ຍ ເນາະ ໄປແລ້ວຈັ່ງວ່າກັນ ມາເອົາໄມ້ໃຫ້ອ້າຍມາ. ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ. ນີ້ມື້ແລງຊິຫາຂອງມາຝາກ. ຂໍໃຫ້ພະເຈົ້າອວຍພອນເດີ. ໂອເຄ ໂດຍ ມາ ບໍ່ໄດ້ມີຫຍັງໃຫ້ເດ້. ບໍ່ເປັນຫຍັງ ມື້ແລງກ່ອນ ມື້ແລງຊິເອົາມາໃຫ້. ໂອເຄ ໂອເຄ ໄປ ນ້ອງປັອບສອງເສົາ ພີ່ນ້ອງເອີຍ. ນ້ອງປັອບສອງເສົາ ໄດ້ເຮືອນສອງຕົ້ນເຄາະເລາະ. ເອົ້າ ຢູ່ດີມີແຮງ ບ່າວລີກໍມາເບິ່ງ ມາຢາມທາງນ້ອງເພິ່ນ ເພິ່ນກະກຳລັງຊິຕຽມເຮັດເຮືອນເຮັດຊານໃຫ້ນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າເສົາມັນມີບັນຫາ ມັນບໍ່ງາມ ທີມງານກໍເລີຍສົ່ງຄືນ ແລ້ວກະຈັ່ງໄດ້ສັ່ງມາໃໝ່ວ່າຊັ້ນເນາະ. ກະດີແລ້ວ ເພາະວ່າມັນບໍ່ງາມ ແລ້ວເຮົາກໍບໍ່ຢາກເອົາ ຄືວ່າຫັ້ນແຫຼະ ກໍບໍ່ວ່າກັນ. ອັນນີ້ກໍໄດ້ ຢູ່ດີມີແຮງເນາະ ແລ້ວຈັ່ງວ່າກັນ ບາຍບາຍ ໂດຍ.